ຄະນະເມືອງຊະນະສົມບູນ ຮ່ວມກັບຄະນະກໍ່ສ້າງຮາກຖານການເມືອງຈາກແຂວງ ທີ່ປະຈຳຢູ່ເມືອງຊະນະສົມບູນ ສ້າງຂະບວນການແຂ່ງຂັນກິລາມິດຕະພາບ ເພື່ອຕ້ອນຮັບວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 68 ປີ. ການນຳເມືອງຊະນະສົມບູນ ຮ່ວມກັບຄະນະກໍ່ສ້າງຮາກຖານການເມືອງຈາກແຂວງປະຈຳຢູ່ເມືອງຊະນະສົມບູນ ໄດ້ສ້າງຂະບວນການແຂ່ງຂັນກິລາບານເຕະມິດຕະພາບຂຶ້ນ ຢ່າງເປັນຂະບວນການຟົດຟື້ນ ໃນຕອນບ່າຍຂອງວັນທີ 16 ກຸມພາ 2023 ນີ້ ທີ່ເດີ່ນສະໜາມກິລາປົກຄອງເມືອງດັ່ງກ່າວ ໂດຍການເຂົ້າຮ່ວມຂອງທ່ານ ສອນສະຫວັນ ສີວິໄລ ກຳມະການພັກແຂວງ ເລຂາພັກເມືອງ ເຈົ້າເມືອງຊະນະສົມບູນ, ທ່ານ ຄຳສີ ລິນສະຫວາດ ເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວແຂວງ, ຫົວໜ້າຄະນະກອງຫັນລົງກໍ່ສ້າງຮາກຖານການເມືອງຈາກແຂວງປະຈຳຢູ່ເມືອງຊະນະສົມບູນ, ພ້ອມດ້ວຍທີມນັກກິລາ, ພະນັກງານການນຳຫຼັກແຫຼ່ງແຕ່ລະກົມກອງຫ້ອງການອ້ອມຂ້າງເມືອງ ແລະ ທີມນັກກິລາເຂົ້າຮ່ວມ. ທ່ານ ສອນສະຫວັນ ສີວິໄລ ເຈົ້າເມືອງຊະນະສົມບູນ ໄດ້ໃຫ້ສຳພາດວ່າ ຈຸດປະສົງໃນການເຄື່ອນໄຫວສ້າງຂະບວນການແຂ່ງຂັນກິລາຄັ້ງນີ້ ກໍເພື່ອເປັນການສ້າງຜົນງານ, ສ້າງຂະບວນການຄຳນັບຮັບຕ້ອນວັນສຳຄັນຕ່າງໆຂອງພັກຂອງຊາດ, ໂດຍສະເພາະຕ້ອນຮັບວັນສ້າງຕັ້ງພັກປະຊາຊົນປະຕິວັດລາວ ກໍຄືວັນທີ 22 ມີນາ ປີ 1955 ຫາ 22 ມີນາ 2023 ຄົບຮອບ 68 ປີ ທີ່ໃກ້ຈະມາເຖິງນີ້ ໃຫ້ເຕັມໄປດ້ວຍບັນຍາກາດ, ຄວາມໝາຍຄວາມສຳຄັນ ແລະ ທັງເປັນການຮັດແໜ້ນຄວາມສາມັກຄີຮັກແພງລະຫວ່າງພະນັກງານການນຳຂອງເມືອງ ແລະ ຄະນະກໍ່ສ້າງຮາກຖານການເມືອງຈາກແຂວງ ທີ່ປະຈຳຢູ່ເມືອງຊະນະສົມບູນ ໃຫ້ມີຄວາມແໜ້ນແຟ້ນ. ພິເສດໃນການແຂ່ງຂັນກິລາຄັ້ງນີ້, ຄະນະກໍ່ສ້າງຮາກຖານການເມືອງຈາກແຂວງ ປະຈຳຢູ່ເມືອງຊະນະສົມບູນ ກໍຍັງໄດ້ມອບຊຸດກິລາຈຳນວນ 35 ຊຸດ ພ້ອມດ້ວຍເງິນສົດຈຳນວນໜຶ່ງ ລວມມູນຄ່າ 2,400,000 ກີບ ໃຫ້ແກ່ການນຳຂອງເມືອງ ເພື່ອຊຸກຍູ້ເຂົ້າໃນຂະບວນການແຂ່ງຂັນກິລາດັ່ງກ່າວອີກດ້ວຍ. ຈຸດປະສົງໃນການສ້າງຂະບວນການໃນມື້ນີ້ເນາະ ກໍເພື່ອເປັນການສ້າງຂະບວນການຕ້ອນຮັບວັນສຳຄັນຕ່າງໆຂອງຊາດຂອງພັກ, ໂດຍສະເພາະແມ່ນວັນສ້າງຕັ້ງພັກປະຊາຊົນປະຕິວັດລາວທີ່ຈະມາເຖິງນີ້ອີກປີນີ້ເນາະ ກໍພໍດີຄົບຮອບ 68 ປີ ແລະ ຈຸດປະສົງທີສອງແມ່ນເພື່ອເປັນການສ້າງສາຍສຳພັນຄວາມສາມັກຄີເນາະ ລະຫວ່າງພະນັກງານການນຳຂອງເມືອງ ກັບພະນັກງານການນຳຂັ້ນແຂວງ ທີ່ເພິ່ນໄດ້ຫັນລົງມາກໍ່ສ້າງຮາກຖານຢູ່ເມືອງຂອງພວກເຮົາ ແລະ ຈຸດປະສົງທີສາມແມ່ນເພື່ອເປັນການເຮັດໃຫ້ມີບັນຍາກາດ ແລະ ຟົດຟື້ນຢູ່ທົ່ວເມືອງຂອງພວກເຮົາໃນເທື່ອນີ້. ເຊິ່ງການພົບປະໃນຄັ້ງນີ້ນີ້ ພວກເຮົາກໍໄດ້ເຮັດກິດຈະກຳນ້ອຍໆ ເພື່ອເປັນການຮັດແໜ້ນຄວາມສາມັກຄີລະຫວ່າງຄະນະກໍ່ສ້າງຮາກຖານຂອງພວກເຮົາ ກັບຄະນະນຳຂອງເມືອງຊະນະສົມບູນ ເຊິ່ງພວກຂ້າພະເຈົ້າທີ່ໄດ້ມາຮ່ວມຊີວິດໃນ 2-3 ອາທິດນີ້ ກໍຈະໄດ້ສືບຕໍ່ເດີນຮ່ວມຈົນໄປຮອດ 2 ປີພຸ້ນແຫຼະເນາະ. ແຕ່ວ່າບັນຍາກາດໃນການຕ້ອນຮັບຂອງຄະນະພັກເມືອງຊະນະສົມບູນນີ້ ຕະຫຼອດຮອດພະນັກງານສະມາຊິກພັກຂອງເມືອງຊະນະສົມບູນນີ້ ຖືວ່າພວກຂ້າພະເຈົ້າກໍຕີລາຄາສູງວ່າ ເປັນຄວາມເປັນກັນເອງ, ມີຄວາມເປັນກັນເອງ, ໃຫ້ການສະໜິດສະໜົມ, ໃຫ້ຄວາມຮັກຄວາມແພງ.